ຊ້ອນປາບໍ່? ໂອ້ ປາຕວກ. ຖ້າວ່າລົດບັນທຸກໄປກ່ອນແລ້ວ ພວກເຮົານີ້ຊິສາມາດມີໂອກາດໄດ້ໄປກ່ອນໄດ້ ເພາະວ່າເສັ້ນທາງມັນແຄບແທ້. ຂອງເຈົ້າເອງບໍ່? ບໍ່. ຂອງ ຮັບຈ້າງເອົາບໍ່? ຮັບຈ້າງເອົາໄມ້ມັນບໍ່? ຢາກໄດ້ຟືນເນາະ. ເອີ ຢາກໄດ້ຟືນ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກທ່ານນະ. ກໍຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ມື້ນີ້ຂ້ອຍເອງ ບ່າວສຸຫອມນະ ກະຊິມີຈຸດປະສົງຊິເດີນທາງໄປໝູ່ບ້ານຊົນນະບົດຂອງເມືອງເຊໂປນ ແຂວງສະຫວັນນະເຂດຄືເກົ່າຄືເດີມທຸກຄົນ. ມື້ນີ້ຊິໄປບ້ານນາທຸກຄົນ ຊິຂຶ້ນໄປບ້ານນາ ກາຍຜາບັງໄປອີກນະ. ຊິຂຶ້ນໄປບ້ານນາ ໄປຢ້ຽມຢາມຍາດຕິພີ່ນ້ອງ ໄປຢາມອ້າຍໆນ້ອງໆກ່ອນ ບ່ອນທີ່ຂ້ອຍປະຈຳການຢູ່ບ່ອນເກົ່າຫັ້ນແຫຼະນະ ບ່ອນໂຮງຮຽນທີ່ຂ້ອຍສອນໃນປີຜ່ານມາ 3 ປີຜ່ານມານະ. ຄິດຮອດຄິດເຖິງກະໄປຢ້ຽມຢາມພໍ່ແມ່ພີ່ນ້ອງເຮົາກ່ອນ. ເຫິງແລ້ວບໍ່ໄດ້ຂຶ້ນໄປນະ ຕັ້ງແຕ່ໄປກັບສາວໂສພານະ. ແລະກະພິເສດມື້ນີ້ມັນເປັນຊ່ວງລະດູແລ້ງນະ ຂ້ອຍກະຊິໄດ້ຣີວິວເສັ້ນທາງໄປໃຫ້ທຸກຄົນໄດ້ເບິ່ງກ່ອນວ່າ ຊ່ວງນີ້ມັນເປັນເສັ້ນທາງການເດີນທາງເຮົາເປັນແນວໃດນະ. ໄປຜູ້ດຽວທຸກຄົນເອີຍ ມີມີຄູ່ ມີມີໝູ່. ບ່າວນົດກະຍັງຄາເວະຢູ່ທີ່ຈັງຫວັດອຸບົນນະ ຍັງບໍ່ທັນໄດ້ກັບມາ. ບ່າວຕຸກກະ ລາວກະໄປເວະພໍ່ລາວນະ. ຊ່ວງນີ້ເຮົາມີໄດ້ໄປນຳກັບທີມງານເລີຍ ລຸຍດຽວທຸກຄົນ. ເອົາ ຕິດຕາມການເດີນທາງໄປພ້ອມກັບບ່າວສີຫອມເລີຍ. ໄປຊ້ອນປາບໍ່? ໂອ້ ປາຕວກ. ຫ້ວຍນີ້ ສະວິງໃຜສະວິງມັນເນາະ. ເອົາ ໂຊກໝານເດີ ມາ ໂດຍ ໂດຍ ໂດຍ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ. ທາງໜ້າມີລົດໃຫຍ່ທຸກຄົນເອີຍ ລົດບັນທຸກນະ. ຖ້າວ່າລົດບັນທຸກໄປກ່ອນແລ້ວ ພວກເຮົານີ້ຊິສາມາດມີໂອກາດໄດ້ໄປກ່ອນໄດ້ ເພາະວ່າເສັ້ນທາງມັນແຄບແທ້. ຂີ້ຝຸ່ນກະລາດ ຕົ້ນມີເຫັນທຸກທາງເລີຍ. ແຕ່ກ່ອນເປັນເຊລ້ຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ. ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ. ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເຖີດມາສ້າງຊ່ວຍກັນ ມາຮ່ວມແຮງໃຈ ແຮງກາຍດ້ວຍຄວາມໝາຍໝັ້ນ ມາຮ່ວມສ້າງສັນ ເຊໂປນໃຫ້ເປັນສາຍໃຈ. ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເຖີດມາສ້າງຊ່ວຍກັນ ມາຮ່ວມແຮງໃຈແຮງກາຍດ້ວຍຄວາມໝາຍໝັ້ນ ມາຮ່ວມສ້າງສັນ ເຊໂປນໃຫ້ເປັນສາຍໃຈ. ຕອນນີ້ມາຮອດບ້ານນາແລ້ວທຸກຄົນ ເສັ້ນທາງຄືທຸກຄົນໄດ້ເຫັນນະ ຂີ້ຝຸ່ນ ໂອ້ຍ ລົດໃຫຍ່ແລ່ນ ຄື ຖ້າວ່າລົດໃຫຍ່ໄປກ່ອນ ຖືວ່າແລ້ວ ມີໂອກາດໄດ້ໄປກ່ອນນະ ເພື່ອຊິໄດ້ແຊງໄດ້. ຊ່ວງນີ້ກໍສ່ວນຫຼາຍກໍເປັນຂີ້ຝຸ່ນເຕັມໝົດເລີຍ ສົ່ງເສີເປື້ອນໝົດນະ ແຕ່ກະຢ່າມັນນະ ຕາມລະດູການມັນທຸກຄົນນະ ຖ້າວ່າມາຍາມຝົນກໍຂີ້ຕົມ. ເສັ້ນທາງໃນຊົນນະບົດຄືທຸກຄົນເຫັນ ມາທີ່ບ້ານນາ ມື້ແລງຄືຊິນອນຢູ່ນີ້ລະ ເຮືອນອ້າຍຮັກອ້າຍແພງຂ້ອຍນີ້ນະ. ມາຮອດປຶບແລ້ວ ເຮົາກໍເຫັນຊາວບ້ານກຳລັງອັນນັ້ນໄດ໋ ດຽວນີ້ເຂົາເຈົ້າກຳລັງຖາກຢາງໂບງນະ ຢາງໂບງນີ້ ເຂົາເຈົ້າກຳລັງເລີ່ມຕັດຂາຍແຕ່ປີກາຍນີ້ ມາຮອດປີນີ້ກໍເລີ່ມຕັດອີກແລ້ວ. ເຮືອນອ້າຍເພິ່ນກໍບໍ່ໄດ້ຕຳເຂົ້າແລ້ວ ສີໂຮງສີ ມື້ເລີໄຟດັບກໍຖືວ່າຕຳ. ນີ້ຄືໄມ້ຢາງໂບງ ເອົາໄວ້ເຮັດຟືນ ເອົາໄວ້ເຮັດລະໂຄ ມາມື້ເລີ ທຳມະຊາດງາມຍາມນັ້ນທຸກຄົນ. ວິວໝູ່ບ້ານຖືວ່າສວຍງາມ ເອົາເຮົາເປັນກະສອບກະສອບເລີຍເດ້. ເສື້ອກະສອບໄວ້ນີ້ແມ່ນຢາງໂບງ ຢາງໂບງໂຕນີ້ຂາຍອອກຫວຽດນາມນະ ພໍ່ຄ້າຫວຽດນາມມາຮັບຊື້ຂອງພີ່ລະ. ນີ້ ເຫັນບໍ່? ອັນນີ້ຄືເສດຖະກິດຂອງຊາວບ້ານ ປູກລະດັບ 5-6 ປີ ຫຼື 7 ປີ ຈັ່ງໄດ້ຂາຍນະ ບາງຄົນກໍ 10 ປີ ຈົນລຳມັນໃຫຍ່. ມື້ນີ້ບ້ານນາມີງານດອງເດ້ ມື້ນີ້ມີປະເພນີງານດອງ ປະກັນເລີຍ ເປັນແຜ່ນເປັນແຜ່ນ. ຂອງເຈົ້າເອງບໍ່? ບໍ່. ຂອງ ຮັບຈ້າງເອົາບໍ່? ຮັບຈ້າງເອົາໄມ້ມັນບໍ່? ເອີ. ຢາກໄດ້ຟືນເນາະ? ເອີ ຢາກໄດ້ຟືນ. ອໍ ຄິດວ່າຢາງໂບງເຈົ້າ ບໍ່ແມ່ນ. ແມ່ນ. ບໍ່ໄດ້ໄປຟ້ອນລຳວົງບໍ່? ຟ້ອນລຳວົງແລ້ວກໍລູກນ້ອຍ. ລູກນ້ອຍເນາະ. ຄັນບໍ່ຂ້າລູກນີ້ໄປແລ້ວນີ້. ຂ້າລູກໄປ ລູກຢູ່ບໍ່ໄດ້. ເອີ ມາເຊ ຢູ່ນຳກັນນະແມ່ເຊີນ ຟ້ອນບໍ່ໄດ້. ເອີ ຟ້ອນຢູ່ລູກໄຫ້. ສ່ວນຫຼາຍແມ່ຍິງແຖວນີ້ເຂົາ ຊື້ໃຫ້ຂະໜົມມັນ ລາວເລ່ນນີ້ນະ. ອໍ ລູກຈະກິນຂະໜົມຢູ່ເຮືອນ. ຢູ່ເຮືອນ. ເອົ້າ ນາງ ຖາກນະແມ່ ຢາງໂບງນີ້. ໂອ້ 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 ໝູຕຸ້ຍໆເລີຍ ໝູນີ້ ໝູປ່ອຍຕາມທຳມະຊາດ ປ່ອຍໄປຕາມກາງບ້ານເລີຍ. ຖາກຢາງໂບງ ຈະໄດ້ຟືນມັນ ຈະໄດ້ໄມ້ມັນເອົາໄປເຮັດຟືນນີ້. ເວດຊື້ຈາກຊາວບ້ານແລ້ວກະ ຜູ້ເລີຍຈະຖາກແລ້ວແມ່ນມັນ ເຂົາເຈົ້າຈະຫົນມາເປັນກອງໆ ເປັນລົດໄຖ ລົດໄຖໄວ້ນະ. ພວກເຮົາກໍຖາກເປິມັນກໍໄປ ແລ້ວເຂົາມາຕາກເອງດອກນະ. ເຮົາເອົາແຕ່ໄມ້ມັນໄປເຮັດຟືນ. ເພິ່ນໄປທາສະຕິກແດງຄັກແທ້ມື້ນີ້ ເຮີ ນາງພູ ນາງພິມ ບໍ່? ອໍ ເຮັດຜູ້ສາວຕົວນ້ອຍເນາະ ຕາກະໂມກນຳອັນແນ່ ເອີ ພຸ້ນນາງພິມ ນາງພິມ ນາງເຫັນຂ້ອຍໝົດແລ້ວນີ້ນະ ທາສະຕິກແລ້ວມື້ນີ້ ງານດອງນະ ອໍ ງານດອງກໍທາສະຕິກ ເອີ ທາສະຕິກໃຫ້ມັນຜູ້ບ່າວເບິ່ງ ເອີ ໃຫ້ຜູ້ບ່າວເບິ່ງເນາະ ນາງພູ ແລະເມື່ອຍແຕ່ເບິ່ງທາສະຕິກໄໝ ເອີ ນີ້ຄືການຫາເງິນ ຫາເງິນຕາມລະດູການ ວິດຊ່ວງນີ້ມາກໍໄປເຮົາຖາງປ່າຖາງໄຮ່ເຂົາເຈົ້ານີ້ ບ້ານນານີ້ເປັນບ້ານທີ່ວ່າມີປະຊາກອນໜາແໜ້ນ, ຫຼັງຄາເຮືອນກໍຫຼາຍຫຼັງ. ສ່ວນຫຼາຍເຂົາປ່ອຍງົວປ່ອຍຄວາຍ. ບັດເຂົາເຈົ້າສັກໄຮ່ນີ້ ເຂົາເຈົ້າຈະລ້ຽງເດ້ ງົວກັບຄວາຍ ງົວແບ້ນີ້ລ້ຽງໝົດ. ກະຊ່ວງນີ້ພໍໄດ້ປ່ອຍຢູ່ ຊ່ວງນີ້. ທຸກໆຫຼັງຄາເຮືອນເລີຍ ເຂົາເຈົ້າເຮັດຢາງບົງ ຖາກຢາງບົງ. ອັນນີ້ສະມາຄົມຜູ້ເຖົ້າເອົາຫຼານ ອັນນີ້ ຫຼານໃຜຫຼານມັນ. ຊຸມແຊວ ບ້ານສວນນະ ບ້ານສວນ ບ້ານສວນ. ໂອ້ ລູກໃຜລູກມັນ ຫຼານໃຜຫຼານມັນເນາະ ເຕັມຢູ່ນີ້ເລີຍ. ເຕັມ ໂອ້ ເຕັມ ຝີງໄຟພ້ອມ. ຢ່າງ ອ້າຍຢ່າງໄປທາງເລີແລ້ວ? ຮະ? ອ້າຍຢ່າງໄປໃສ? ເມົາເຫຼົ້າ ເມົາເຫຼົ້າແລ້ວ. ໂອ້ ຟ້ອນແລ້ວປານນີ້ເນາະ. ກິນລະແບງໄງ. ອໍ ກິນລະແບງ ກິນດອງ. ບໍ່ໄດ້ໄປຟ້ອນບໍ່ເຈົ້າມື້ນີ້? ຄືຈະເຫງົາ. ບໍ່ໄດ້ໄປຟ້ອນ. ພໍ່ຢ່າງເມົາ. ພໍ່ຢ່າງເມົາແລ້ວ ພໍ່ຢ່າງ. ເສຍໃຈ ຜົວເມົາ. ໝູນ້ອຍສາມໂຕ ສີ່ໂຕ. ໝູນ້ອຍຊ່ຳນີ້ລາຄາປະມານ 500,000 600,000 600,000 ບາດແລ້ວທຸກຄົນ. ທາງເຕີຜູ້ມີງານດອງ ສຽງຕູ້ດັງຕຶມໆຢູ່ນະ. ບັນດາແມ່ຍ່າແມ່ຍິງສ່ວນໜຶ່ງກໍໄປຟ້ອນຢູ່ພຸ້ນລະທຸກຄົນ. ນີ້ ຂີ້ແກບເຕັມກາງບ້ານ. ມີເຮືອນກໍ່ແດ່ເຂົາເຈົ້າ ສ່ວນຫຼາຍກໍເຮືອນປູກຊີມັງ. ຍັງຕຳເຂົ້າຍາມເຊົ້າຢູ່ ມາມື້ເຊົ້ານີ້ຕຳເຂົ້າລະ ໄດ້ຍິນສຽງຕຳເຂົ້າຕຶ້ມໆ. ຕໍ່ໜ້າໄປນີ້ຈະເປັນບ້ານພີ້ເລີຍ ບ້ານອັນ ບ້ານສົບລູທຸກຄົນ. ວິດີໂອກ່ອນໆນະ ເປັນບ້ານທີ່ມີວິວທຳມະຊາດງາມ. ເອົາມາຊານເພິ່ນເລີຍນີ້ ຕານກັນເນາະ ຕານຊ່າງ ຕານຊ່າງ. ໂອ້ ເຮັດກະພ້າເນາະ ຊ່າງ. ໄມ້ນີ້ຈະເປັນໄມ້ພາງ ປອງຍາວໆ ລະດັບ 2 ເຊາະນະ ປະມານແມັດແຫຼະ ແມັດປາຍໆ. ເອົາມາສານຫູດ ສານມຸ້ຍ ສານກະດົງຟາກກະດົງເຄິ່ງ. ອັນນີ້ເຂົາເຈົ້າເອົາມາສານກະພ້າ ເປັນໄມ້ເນື້ອ ເປັນໄມ້ປອງທີ່ເຮັດໄດ້ຫຼາຍສິ່ງຫຼາຍຢ່າງນະ. ນີ້ລະຕັດຕອນມາທີ່ຕອນກາງຄືນນະທຸກຄົນ. ຂ້ອຍຍັງຢູ່ບ້ານນາເລີຍນະ ຕໍ່ຈາກມີງານດອງ ພວກກໍເລີຍຣີວິວງານກາງຄືນ ງານດອງຄືນ ຢູ່ທີ່ບ້ານນາເດີ້ທຸກຄົນ ວ່າມັນຊິຄືກັນບໍ່ກັບບ້ານໂພນ. ສ່ວນຫຼາຍກໍຜູ້ແຫ່ກາງຄືນນະ. ນີ້ ອ້າຍໆນ້ອງໆເຮົາກໍຊື້ເບມາ ແລ້ວກໍປູສາດນັ່ງກິນຢູ່ນີ້ ແບບສະບາຍໆເລີຍ. ກິນແບບອັດຕະຍາໄສນະ. ມີເຂົາເຈົ້າເອົາເບມາຂາຍ. ອັນນີ້ຂໍອະນຸຍາດບາດຄຳນະ. ອັນນີ້ຈະເປັນປະເພນີຂອງບ້ານເຂົາ. ເຈົ້າຫຼິ້ນມາກຸກໄກ່ ເອົາ ເຮົາມາເລາະເບິ່ງກ່ອນ. ລົດໄຖນີ້ນະ ມາຂາຍເຄື່ອງ ມາຂາຍແນວຢູ່ແນວກິນ ປະເພດປີ້ງ ປະເພດຈາມນະ ມີຈາມ ມີປີ້ງ. ອັນນີ້ປີ້ງໄກ່ບໍ່? ປີ້ງໄກ່. ອໍ ປີ້ງໄກ່ເນາະ. ປີ້ງເທົ່າໃດນີ້? ເທົ່າໃດນີ້? 10,000. ອໍ ປີ້ງໜຶ່ງ 10,000. ເຈ້ລູກມາຊື້ປີ້ງໄກ່ ທາງຫຼັງອອງລູກພ້ອມ. ເຊີນເນາະ ພີ່ນ້ອງ ລູກສາວເນາະ ສອງກັບສອງຝ່າຍ ເຈົ້າພາບຝ່າຍຍິງຝ່າຍຊາຍເນາະ. ມື້ນີ້ເປັນຄູ່ສົມລົດຂອງທ່ານສະໝານ ແລະກະນ້ອງບັນວ່າຊັ້ນເດີ ທີ່ບ້ານນາເນາະ. ມື້ນີ້ເປັນຕອນແລກມື້ນີ້ເປັນຜູ້ຕໍ່ແຂນຂອງສອງທ່ານເນາະ. ແລ້ວກໍຂໍເຊີນແຂກຜູ້ທີ່ມີກຽດທຸກທ່ານເນາະ ບ້ານໃກ້ບ້ານໄກ ຜູ້ແຊຜູ້ສາວຜູ້ບ່າວຜູ້ແພ້ວເນາະ ມາຜູກແຂນ ເອີ້ນຂວັນເຈົ້າບ່າວເຈົ້າສາວ. ຫຼາຍເນາະ ມາຜູກແຂນເນາະ. ເຈົ້າມາລໍຜູກແຂນເຈົ້າບ່າວເຈົ້າສາວເດ້. ນີ້ເຈົ້າບ່າວເຈົ້າສາວ. ລຸງຄຳ ລຸງຄຳ. ໂອ້ຍ ຢ່າເຮັດເດີ ພໍ່ຄຳນະ ເຫັນເຂົາປ່ອຍຫົວແລ້ວ. ຜູກແຂນເນາະ ຜູກແຂນກາງຄືນ ຜູກແຂນເຂົາ ຜູກແຂນກາງຄືນເນາະ. ເອີ ຜູກແຂນລູກຫຼານເຮົາ. ອໍ ເອົາຜົວຢູ່ໃສ? ບ້ານກະດໍ ບ້ານກະດໍ. ເຫັນເຂົາກໍມາມື້ນີ້ບໍ່? ໂດຍ ມື້ນີ້ແຫຼະ. ແນ່ ເຈົ້າບໍ່ຮູ້ຈັກເພິ່ນ ມັນຢູ່ແຕ່ໃດບໍ່ເອີຍ ແຕ່ວ່າ ເຊີນເນາະ ແຂກກໍຫຼາຍແລ້ວເນາະ ມາຫຼາຍພໍສົມຄວນແລ້ວ. ເຊີນເຖົ້າແກ່ເນາະ ເອີ້ນຂວັນລູກສາວຫຼານສາວ ຜູກແຂນ ໃຫ້ຢູ່ດີມີແຮງເນາະ ໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍ ສ້າງຄອບສ້າງຄົວໃໝ່. ຜູ້ແສນຜູ້ສາວຜູ້ບ່າວຜູ້ເຖົ້າ ປະກອບສ່ວນຜູ້ລະ 10 20 ພັນເນາະ ຜູກແຂນໃຫ້ສອງກ້ຳສອງຝ່າຍ ເຈົ້າບ່າວເຈົ້າສາວ ຊັ້ນນ້ອງມັນກັບທ່ານສະໝານນີ້ ໃຫ້ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍເນາະ ລູກເຕັມບ້ານຫຼານເຕັມເມືອງວ່າຊັ້ນເດ້. ເອົາ ພິເສດ ທ່ານທອງສີນີ້ ເພິ່ນກໍຜູກແຂນ 100,000 ກີບວ່າຊັ້ນເດີ. ຫຼືວ່າເຕັ້ນແດນ ຕິດຕາມຜູ້ມັກເດີ ນີ້ກໍໄດ້ ມັກແບບໃດກໍເປີດແບບນັ້ນເດີ. ເອົາ ຄັນຫຼັງຈາກຜູກແຂນແລ້ວກໍຂໍເຊີນທ່ານສອງກ້ຳສອງຝ່າຍ ລອບລຳວົງສາມັກຄີເດີ ເພື່ອເປັນສິລິມົງຄົນໃຫ້ແກ່ສອງກ້ຳສອງຝ່າຍ ຫຼືວ່າເປີດລອບເນາະ ເປີດລອບຊີວິດວ່າຊັ້ນເດ້. ມາລຸງຕຸງຕິງຫອບລູກຫອບເຕົ້າມາເດີ ມາເບິ່ງງານປະເພນີງານດອງ ກໍຄືງານຜູກແຂນ ລູກນ້ອຍລູກເຕົ້າມາເບິດ. ເຮີ້ຍ ຜູ້ນ້ອຍໆກໍມາເນາະ. ຜູ້ສາວນ້ອຍ ຂາຍຂະໜົມ ເຕັມເລີຍ ເດັກນ້ອຍມັກຂະໜົມເນາະ. ແຊບບໍ່? ຮະ? ແຊບບໍ່?